ສູງມາຍັງທ່ານ ສັນຕິພາບ ພົມວິຫານ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກ, ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງເງິນ ທີ່ໄດ້ໃຫ້ຮ່ວມ ແລະ ປະກາດການຈັດຕັ້ງໃນຄັ້ງນີ້. ພິທີປະກາດການຈັດຕັ້ງພະນັກງານນຳພາຄຸ້ມຄອງຂັ້ນຫົວໜ້າກົມ, ຜູ້ອຳນວຍການໃຫຍ່ບໍລິສັດປະກັນໄພແຫ່ງປະເທດລາວ ແລະ ພະນັກງານພັກການຮັບອຸດໜູນບຳນານ ໄດ້ຈັດຂຶ້ນໃນວັນທີ 18 ພຶດສະພາ 2026 ໂດຍການເປັນປະທານຂອງທ່ານ ສັນຕິພາບ ພົມວິຫານ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກ, ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການເງິນ, ມີຄະນະປະຈຳພັກກະຊວງ, ຄະນະກົມ, ຫົວໜ້າສູນສະຖິຕິແຫ່ງຊາດ, ຫົວໜ້າສະຖາບັນເສດຖະກິດການເງິນ, ຄະນະພະແນກ, ພ້ອມດ້ວຍວິສາຫະກິດທີ່ຂຶ້ນກັບກະຊວງການເງິນ, ຕາງໜ້າຈາກຄະນະຈັດຕັ້ງສູນກາງພັກ ແລະ ຄະນະປະຕິຮູບລັດວິສາຫະກິດຂັ້ນສູນກາງເຂົ້າຮ່ວມ. ໃນກອງປະຊຸມໄດ້ຜ່ານດຳລັດຂອງນາຍົກລັດຖະມົນຕີຫົກສະບັບ ວ່າດ້ວຍການໃຫ້ພະນັກງານອອກພັກການຮັບອຸດໜູນບຳນານ ແລະ ດຳລັດວ່າດ້ວຍການແຕ່ງຕັ້ງພະນັກງານນຳພາຄຸ້ມຄອງຂັ້ນຫົວໜ້າກົມ, ຂໍ້ຕົກລົງວ່າດ້ວຍການແຕ່ງຕັ້ງຜູ້ອຳນວຍການໃຫຍ່ບໍລິສັດປະກັນໄພແຫ່ງປະເທດລາວ ແລະ ຂໍ້ຕົກລົງວ່າດ້ວຍການອະນຸມັດ ອີງຕາມດຳລັດວ່າດ້ວຍການໃຫ້ພະນັກງານອອກພັກການຮັບອຸດໜູນບຳນານ ແລະ ຂໍ້ຕົກລົງວ່າດ້ວຍການອະນຸມັດໃຫ້ພະນັກງານລັດຖະກອນພັກການຮັບອຸດໜູນບຳນານ, ເຊິ່ງມີລາຍຊື່ດັ່ງນີ້: ທ່ານ ບຸນປະເສີດ ສີກຸນລະບຸດ ອອກພັກການຮັບອຸດໜູນບຳນານ, ທ່ານ ໄພທູນ ກຸນສຸວັນ ພັກການຮັບອຸດໜູນບຳນານ, ທ່ານ ບຸນທະວີ ຜັນພາວັນ ພັກການຮັບອຸດໜູນບຳນານ, ອີງຕາມດຳລັດວ່າດ້ວຍການແຕ່ງຕັ້ງຂັ້ນຫົວໜ້າກົມ ແລະ ຂໍ້ຕົກລົງວ່າດ້ວຍການແຕ່ງຕັ້ງຜູ້ອຳນວຍການໃຫຍ່ບໍລິສັດປະກັນໄພແຫ່ງປະເທດລາວ, ທ່ານ ຂັນຄຳ ໄຊຍະວົງ ເປັນຫົວໜ້າກົມກວດກາລັດ, ທ່ານ ອຸດອນ ທຳມະວົງ ເປັນຫົວໜ້າກົມຄຸ້ມຄອງການບັນຊີ, ທ່ານ ສີຈັນທາ ທຳມະວົງ ເປັນຫົວໜ້າກົມແຜນການ, ທ່ານ ລຽນທອງ ສຸພານີ ເປັນຫົວໜ້າກົມສະຖິຕິເສດຖະກິດ ແລະ ສັງຄົມ, ທ່ານ ຄຳພັນ ພັນທຸລັກ ເປັນຫົວໜ້າກົມສ່ວຍສາອາກອນ, ທ່ານ ນາງ ປະລິນຍາເອກ ແສງອະລຸນ ອິນມີໄຊ ເປັນຜູ້ອຳນວຍການໃຫຍ່ບໍລິສັດປະກັນໄພແຫ່ງປະເທດລາວ. ໂອກາດນີ້ ທ່ານ ສັນຕິພາບ ພົມວິຫານ ມີຄຳເຫັນໂອ້ລົມ, ໂດຍທ່ານໄດ້ສະແດງຄວາມຊົມເຊີຍຕໍ່ການນຳພາຊີ້ນຳຜ່ານມາ, ເຊິ່ງຍາດໄດ້ຜົນສຳເລັດຫຼາຍດ້ານ. ພ້ອມນັ້ນ, ຍັງໃຫ້ທິດຊີ້ນຳໃນການຈັດຕັ້ງປະຕິບັດໃຫ້ກັບຜູ້ທີ່ໄດ້ຮັບການແຕ່ງຕັ້ງໃໝ່, ນຳໄປເປັນບ່ອນອີງໃນການນຳພາຄຸ້ມຄອງ ແລະ ນຳໄປຈັດຕັ້ງປະຕິບັດໃນຄວາມຮັບຜິດຊອບຂອງຕົນໃຫ້ມີຄວາມສຳເລັດໃຫຍ່ກວ່າເກົ່າ.